ວ່າເປັນສັງຄົມທີ່ເພິ່ນພັດທະນາແລ້ວນະ ແຕ່ວ່າບ່າວຕົ້ນວ່າ ນິໄສຂອງຄົນໄທນີ້ເພິ່ນພັດທະນາມາແລ້ວ 100 ເປີເຊັນເນາະ. ໂຕບໍ່ໄດ້ໄປເນາະ ສີລົມປີນີ້ເນາະ. ບໍ່ໄດ້ໄປປີນີ້. ເຮົາໄດ້ໄປສຸດໆ ເພື່ອນບອກເລີຍວ່າສຸດໆ ເຮົາແບບບໍ່ເຄີຍເຫັນແບບວ່າຄົນຈະຫຼາຍອີ່ຫຍັງປານນີ້ຫັ້ນນະ. ແລ້ວເຮົາຂໍໃຊ້ຄຳວ່າ ເປັນການແລກລອຍຍິ້ມ ນ້ຳແລກລອຍຍິ້ມ ຄືສົມມຸດເຮົາສີດໃສ່ໂຕ ໂຕຍິ້ມປັບເລີຍ ໂຕກໍສີດຄືເຮົາກໍຍິ້ມ ຄືແບບວ່າຍິ້ມສະຫຍາມແບບເປັ່ງປະກາຍແບບທຸກໃບໜ້າເລີຍ ເພື່ອນເຫັນແລ້ວ ປາດ ເຮົາວ່າມັນເປັນຄວາມສຸກ ເຮົາແນມເບິ່ງ ມັນເປັນຄວາມສຸກຈິງໆເນາະນະ. ສະບາຍດີເພື່ອນ ສະບາຍດີ. ສະຫວັດດີຄັບ ສະຫວັດດີຄັບ FC ບ່າວແຈັບ ເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບມາພໍ້ກັບເຮົາສອງຄົນອີກແລ້ວ ຢູ່ໃນສວນຄືເກົ່າ ພີ່ນ້ອງເອີຍ ເພາະວ່າອາກາດຮ້ອນໆ ແລ້ວກໍມານັ່ງຢູ່ໃນສວນ ຄືວ່າອາກາດເຢັນ ອາກາດບໍລິສຸດດີເນາະ. ນັ່ງຢູ່ໃນສວນ ຢູ່ໃນໝູ່ບ້ານບ່ອນບ່າວຕົ້ນຢູ່ນີ້ລະ. ມື້ນີ້ເປັນວັນທີ 15 ເມສາ ປີ ພ.ສ. 2568 ເນາະ. ກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ຢູ່ພາຍໃນ ແລະ ກໍຕ່າງປະເທດເນາະ. ກະອວຍໄຊໃຫ້ພອນພໍ່ແມ່ພີ່ນ້ອງທີ່ຢູ່ພາຍໃນ ແລະ ກໍຕ່າງປະເທດເນາະ ບໍ່ວ່າແຕ່ຄົນໄທ ຄົນລາວ ຫຼືວ່າຄົນໄທທີ່ຕິດຕາມບ່າວຕົ້ນບ່າວແຈັບຢູ່ຕ່າງປະເທດເນາະ. ຂໍອວຍໄຊໃຫ້ພອນໃນວັນສົງການນີ້ ຂໍໃຫ້ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນ ຫາເງິນຫາທອງກໍໃຫ້ໂຊກໃຫ້ໝານ ພີ່ນ້ອງ ອາຍຸກໍໃຫ້ຍືນໆຍາວ ໆ. ຄັບຜົມ ກະບ່າວແຈັບເອງກໍກາບສະຫວັດດີ FC ທຸກທ່ານເນາະ ຂອງບ່າວແຈັບ ແລະ ກັບບ່າວຕົ້ນນະຄັບຜົມ. ກະມື້ນີ້ຖືວ່າອວຍພອນກ່ອນ ພູດຄຸຍເນາະເພື່ອນເນາະ. ແມ່ນໆໆ ກໍຖືວ່າມື້ນີ້ເນາະ ເຮົາມີເລື່ອງຢາກຈະເວົ້າ ຢາກຈະຄຸຍເນາະເພື່ອນ. ເຮົາກໍຫຼັງຈາກທີ່ເຮົາອ່ານຫຼາຍໆຄອມເມັນເນາະ ຈາກຄລິບວິດີໂອນະ ທັງຂອງເຮົາ ແລະ ຂອງໂຕນະ ກໍມີທັງມາຊື່ນຊົມສ່ວນຫຼາຍ ກໍອາດຈະມີຕຳໜິບາງສ່ວນໜ້ອຍເນາະນະ ແຕ່ວ່າຈະດ້ວຍເຫດຜົນກົນໃດກໍແລ້ວແຕ່ເນາະ ສຳລັບບ່າວແຈັບ ແລ້ວກໍບ່າວຕົ້ນນີ້ ແບບໝັ້ນໃຈກາຣັນຕີເລີຍເນາະທຸກຄົນເນາະວ່າ ໃນຄວາມຮັກທີ່ເຮົາສອງຄົນມີຕໍ່ປະເທດໄທນັ້ນ ຖືວ່າໝັ້ນໃຈວ່າມາກມາຍເຫຼືອເກີນເນາະເພື່ອນເນາະ. ເພາະເຫດຜົນ ເພາະວ່າເຮົາບໍ່ຢູ່ປະເທດໄທ ແລ້ວເຮົາໄດ້ຫຼາຍສິ່ງຫຼາຍຢ່າງທີ່ເປັນຜົນດີຕໍ່ເຮົາເນາະເພື່ອນ. ຄືເຮົາຜູກພັນນະ ຄືສົມມຸດເຮົາລ້ຽງສັດ ເຮົາລ້ຽງສັດຊະນິດໜຶ່ງ ວ່າງ່າຍຊະ ປຽບເໝືອນວ່າເຮົາລ້ຽງສັດຊະນິດໜຶ່ງ ລ້ຽງໝາລ້ຽງແມວກໍໄດ້ ຖ້າເຮົາຢູ່ກັບມັນນານໆ ເຮົາກໍຊິຮັກມັນທຸກຄົນ. ອັນນີ້ຄືແບບ ຄືປະເທດ ຫຼືວ່າຄົນໄທນີ້ນະ ມະນຸດເນາະ ມອບຫຼາຍໆສິ່ງຫຼາຍໆຢ່າງໃຫ້ເຮົາເນາະ ມອບບົດຮຽນ ມອບສິ່ງດີໆ ມອບຄວາມຮູ້ ມອບອີ່ຫຍັງຫຼາຍໆຢ່າງ ມອບເງິນທອງ ຊີວິດທີ່ດີຂຶ້ນ ແລະ ເປັນຫຍັງເຮົາຊິບໍ່ຮັກເນາະ. ເນາະ ແລະ ອີກຢ່າງເນາະ ໃນຄວາມທີ່ມະນຸດຢ່າງຄົນໄທນີ້ເປັນມະນຸດທີ່ຈິດໃຈດີງາມ ຈິດໃຈທີ່ປະເສີດ ບອກໄວ້ເລີຍນະ ຄືປ່ຽມລົ້ນໄປດ້ວຍຄວາມເມດຕາຈິງໆນະ ເພາະວ່າດ້ວຍຈິງໆແລ້ວ ບ່າວແຈັບກັບບ່າວຕົ້ນເອງນີ້ມາແບບໄຮ້ຕົ້ນທຶນນະທຸກຄົນ ໄຮ້ຕົ້ນທຶນ ບໍ່ມີຫຍັງມາເລີຍ ຄືຍອມຮັບເລີຍວ່າມາຕົວເປົ່າເນາະ ມາຕົວເປົ່າກັບທຸກສິ່ງທຸກຢ່າງ ຕັ້ງແຕ່ການເຮັດວຽກເຮັດງານທີ່ເຮົາໄດ້ງານຈາກເຈົ້ານາຍໄທ ແລະ ການສອນວຽກສອນງານກະຄົນໄທທັງນັ້ນທີ່ສອນໃຫ້ ບ່າວແຈັບກັບບ່າວຕົ້ນຈຶ່ງຈະເຮັດວຽກເຮັດງານໄດ້ ແລະ ໄດ້ເງິນເດືອນແບບຄູ່ມື້ເນາະ. ເພາະສະນັ້ນ ບໍ່ວ່າຈະອີ່ຫຍັງກໍແລ້ວແຕ່ ສ່ວນຈະມີຄອມເມັນໃດກໍແລ້ວແຕ່ຂອງຄົນລາວຄົນອື່ນເນາະ ບ່າວຕົ້ນກັບບ່າວແຈັບເອງກະຖ້າເຫັນ ຖ້າມັນແບບວ່າມາໃນຊ່ອງ ຜ່ານຊ່ອງບ່າວແຈັບແນ່ນອນນະ ບ່າວແຈັບຕອບໂຕ້ຢູ່ແລ້ວ ບ່າວຕົ້ນເອງກໍຕອບໂຕ້ຢູ່ແລ້ວລະ. ຕອບໂຕ້ໃນທີ່ນີ້ກໍຄືເປັນການສອນ ການບອກ ການກ່າວເນາະ ແຕ່ວ່າຄົນເຫຼົ່ານັ້ນຈະມີສຳນຶກສ່ຳໃດ ເຮົາກໍບໍ່ສາມາດທີ່ຈະໄປເວົ້າໃຫ້ໄດ້ເນາະ. ແຕ່ວ່າດ້ວຍເຮົາສອງຄົນແລ້ວ ໃນຄວາມຮັກຕົງນີ້ນະ ບ່າວແຈັບກັບບ່າວຕົ້ນມີແບບປ່ຽມລົ້ນ ບ່າວແຈັບບອກຕົງເລີຍ ເພາະວ່າບ່າວແຈັບຂາດປະເທດໄທບໍ່ໄດ້ ປະເທດໄທຂາດບ່າວແຈັບໄດ້ ແຕ່ບ່າວແຈັບຂາດບໍ່ໄດ້ ບ່າວແຈັບບອກຕົງໆແບບນີ້ເນາະນະ. ໃນສ່ວນຂອງເພື່ອນລະ ເຮົາກໍຄືກັນຫັ້ນລະ ສົມມຸດວ່າ ຄືວ່າຄິດຮອດບໍ່ບ້ານ ຢູ່ປະເທດໄທກັບຢູ່ບ້ານນີ້ ໂຕໃດດີກວ່າກັນ? ຖາມວ່າມັນກະດີຄົນລະແບບ ແຕ່ວ່າຢູ່ປັດຈຸບັນນີ້ກໍຂໍຢູ່ປະເທດໄທກ່ອນເນາະ ຢູ່ປະເທດໄທກ່ອນ. ຖ້າວ່າຕົ້ນເມືອບ້ານນີ້ ໃຫ້ວ່າຕົ້ນເມືອຢູ່ບ້ານເດືອນໜຶ່ງ ວ່າຕົ້ນຢູ່ບໍ່ໄດ້. ຖາມວ່າຄິດຮອດບ້ານ ຄິດຮອດ ແຕ່ເມືອຢູ່ອາທິດໜຶ່ງໄດ້ ແຕ່ຢູ່ເດືອນໜຶ່ງຢູ່ບໍ່ໄດ້. ແຕ່ ນະ ຕອນນີ້ນະ ແຕ່ໃນອະນາຄົດພາຍໜ້າບໍ່ຮູ້ ເພາະວ່າສັງຂານຂອງຄົນເຮົາມັນກໍເລີ່ມແກ່ເລີ່ມເຖົ້າໄປນຳມື້. ຖ້າວ່າເຮົາບໍ່ເມືອບ້ານ ເຮົາກໍເຮັດງານບໍ່ໄດ້. ແມ່ນໆໆ ມັນມີແນວບີບບັງຄັບຂອງເຮົາຢູ່. ແມ່ນໆ ສັງຂານເຮົາບີບບັງຄັບ. ຖ້າວ່າຄືບ່າວຕົ້ນຕອນນີ້ອາຍຸ 18 ປີເນາະ 18 ປີນັບແຕ່ວັນນີ້ໄປນະ ບ່າວຕົ້ນກໍຊິຢູ່ອີກຍາວໆນະ. ແຕ່ວ່າອັນນີ້ບ່າວຕົ້ນກໍ 40 ເກືອບ 42 ແລ້ວທຸກຄົນ ເດືອນໜ້ານີ້ກໍ 42 ແລ້ວ. ກໍຄືວ່າຮັກປະເທດໄທເນາະ ເພາະວ່າຮັກຜູ້ຄົນ ຮັກນິໄສຄົນ ຮັກວັດທະນະທຳ ຮັກການເປັນຢູ່ ຮັກການໃຊ້ຊີວິດ ຄືບ່າວຕົ້ນເວົ້າມາຕະຫຼອດຫັ້ນແຫຼະທຸກຄົນ. ຄືປະເທດໄທນີ້ຢູ່ແບບເປັນປະເທດທີ່ໃຫຍ່ນະ ມີ 77 ຈັງຫວັດ ແລະກໍປະຊາກອນມີ 70 ກວ່າລ້ານຄົນ. 70 ກວ່າລ້ານ. ແຕ່ວ່າທຸກຄົນໃຫ້ກຽດເຊິ່ງກັນແລະກັນ ທຸກຄົນ. ຄ່ຳມານີ້ບໍ່ມີສຽງເພງ ບໍ່ມີການກິນເຫຼົ້າມີຫຍັງ ນອກຈາກສົງການເນາະ. ສົງການກໍເປັນອີກແບບໜຶ່ງ ແຕ່ວ່າບໍ່ແມ່ນເທດສະການສົງການກໍອີກແບບໜຶ່ງທຸກຄົນ. ຜູ້ເຖົ້າຜູ້ແກ່ແບບວ່າຢູ່ໃກ້ໆກັນ ແຕ່ວ່າໃຫ້ກຽດເຊິ່ງກັນແລະກັນ ບໍ່ສົ່ງສຽງດັງເນາະ. ຄືຢູ່ໃນໝູ່ບ້ານນີ້ກະ ຜູ້ເຖົ້າຜູ້ແກ່ອອກກຳລັງກາຍທຸກຄົນ ແບບມີຫຍັງກໍແບ່ງປັນກັນເນາະ ປູກຜັກບ້ານສັນ ຄຸນມາຂໍໄດ້ ແບ່ງປັນກັນ ຜູ້ເຖົ້າຜູ້ແກ່ ຖືວ່າເປັນສັງຄົມທີ່ເພິ່ນພັດທະນາແລ້ວໄດ໋. ປະເທດໄທຖືວ່າເສດຖະກິດເພິ່ນ ເສດຖະກິດ ຫຼືວ່າພື້ນຖານໂຄງລ່າງ ຫຼືວ່າລາຍໄດ້ຕໍ່ຫົວຄົນ ເພິ່ນວ່າກຳລັງພັດທະນາຢູ່ ແຕ່ວ່າບ່າວຕົ້ນວ່າ ນິໄສຂອງຄົນໄທນີ້ເພິ່ນພັດທະນາມາແລ້ວ 100 ເປີເຊັນເນາະ. ນິໄສຂອງຄົນໄທໄດ໋ ສິ່ງທີ່ປະເທດອື່ນຍັງຄືບໍ່ມີຄືປະເທດໄທ ຄືນິໄສຂອງຄົນໄທທີ່ເພິ່ນພັດທະນາມາແລ້ວ ອ່ອນນ້ອມຖ່ອມຕົນ ຮູ້ຈັກແບ່ງປັນ ຮູ້ຈັກໃຫ້ກຽດເຊິ່ງກັນແລະກັນ ຮູ້ຈັກຊ່ອຍເຫຼືອຜູ້ເຖົ້າ ຮູ້ຈັກແບ່ງປັນເດັກນ້ອຍ ຮູ້ຈັກຊ່ອຍເຫຼືອຄົນທ້ອງ. ນີ້ແຫຼະຄືບ່າວຕົ້ນເວົ້າມາວ່າ ປະເທດໄທນີ້ແນວນີ້ເນາະ ປະເທດເພິ່ນທີ່ເພິ່ນພັດທະນາ. ຕອນແລກກໍຕ້ອງພັດທະນາຈິດໃຈຄົນກ່ອນເນາະ. ຖ້າວ່າຄົນບໍ່ສາມັກຄີ ຖ້າຄົນເຫັນແກ່ໂຕ ຖ້າຄົນບໍ່ມີແນວຄິດສ້າງສັນ ແລ້ວເຮົາຊິໄປພັດທະນາປະເທດໄດ້ຈັ່ງໃດ? ນີ້ແຫຼະເນາະທຸກຄົນ ຄືບ່າວຕົ້ນເວົ້າມາຕະຫຼອດເລີຍ ຕ້ອງພັດທະນາຕົນເອງກ່ອນ ເລີ່ມຕົ້ນຈາກຕົວເຮົາ ແລ້ວກໍຄອບຄົວເຮົາ ເລີ່ມຕົ້ນຈາກຕົວເຮົາ ແລ້ວກໍລູກ ເມຍ ຫຼານເນາະ ເຮົາຕ້ອງບອກຕໍ່ໆກັນໄປ. ຖ້າເຮົາພັດທະນາແລ້ວ ເມຍເຮົາພັດທະນາ ລູກເຮົາພັດທະນາ ຫຼານເຮົາພັດທະນາ ແລ້ວກໍສັງຄົມມັນກໍເລີຍກາຍເປັນພັດທະນາໄປເລີຍ. ແບບນີ້ເນາະ ແບບນີ້ເນາະ ຄືແບບວ່າ ແມ່ນ ສັງຄົມໄທຊິ ຫຼາຍສິ່ງຫຼາຍຢ່າງທີ່ບ່າວຕົ້ນເອງໄດ້ມາເຫັນ ໄດ້ມາສຳຜັດ ແລະກະໄດ້ມາຮຽນຮູ້ ລວມເຖິງເອົາເປັນແບບຢ່າງເນາະເພື່ອນ. ແມ່ນໆ ບ່າວແຈັບເອງກໍເຊັ່ນກັນເນາະທຸກຄົນເນາະ ກໍຄືຢ່າງທີ່ບໍ່ວ່າຊິເປັນຫຼາຍໆເລື່ອງລາວເນາະທຸກຄົນ ຢ່າງເຊັ່ນເທດສະການສົງການເນາະ ບ່າວແຈັບກໍຂໍເວົ້າເຖິງໜ້ອຍ ເພາະວ່າໃນຊ່ວງຂອງເທດສະການສົງການຊ່ວງນີ້ກໍຄື ບ່າວແຈັບເອງບອກຕົງໆເລີຍ ບ່າວແຈັບຮູ້ຈັກຄຳວ່າສົງການນະ ຈາກປະເທດໄທ. ເພາະຫຍັງ? ດຽວທຸກຄົນຈະຫາວ່າບ່າວແຈັບນີ້ມາອວຍໄທອີກ. ທີ່ປະເທດລາວນີ້ ບ້ານບ່າວແຈັບບໍ່ໄດ້ເອີ້ນສົງການເນາະ ຕັ້ງແຕ່ບ່າວແຈັບເກີດມາກໍເຫັນເອີ້ນ ໜຶ່ງ ບຸນຫົດນ້ຳ ສອງ ປີໃໝ່ ປີໃໝ່ ປີໃໝ່ເນາະ ລາວ ແລະສິ່ງທີ່ບ່າວແຈັບສຳຜັດໄດ້ເລີຍ ຕອນໃຫຍ່ຂຶ້ນມາເນາະ ປະມານສັກ 10 ປີນີ້ ທີ່ຈຳຄວາມໄດ້ນະ 8 9 ປີ 10 ປີນີ້ ບ້ານບ່າວແຈັບບໍ່ໄດ້ຈັດພ້ອມກັນແບບນີ້ເດ້ທຸກຄົນ ບໍ່ໄດ້ຈັດພ້ອມກັນແບບນີ້ ກໍຄືຈະຈັດແບບວ່າແຫ່ດອກໄມ້ ບ້ານບ່າວແຈັບເອີ້ນເນາະ ເອົາພະລົງ ພະນີ້ຄືເປັນພະທີ່ພະພຸດທະຮູບທີ່ຢູ່ໃນວັດເນາະ ເພິ່ນຈະເອົາອອກມາຂັດສີທະວີວັນ ເອົາແບບວ່າເອົານ້ຳອົບນ້ຳຫອມ ເອົາ ເອົານ້ຳຂະໝິ່ນເນາະ ເອົານ້ຳຂະໝິ່ນ ໃສ່ດອກໄມ້ ມາລ້າງມາສົງ ມາລ້າງມາສົງ ແລ້ວກະຊ່ວງນັ້ນກໍຈະເປັນການສາດນ້ຳກັນບັດນີ້ຫາ ແລະບໍ່ໄດ້ເຮັດພ້ອມກັນເນາະ ສ່ວນມາກຈະເລີ່ມຈາກປະມານສັກປາຍໆເມສາ ເຖິງກາງພຶດສະພາ. ອັນນີ້ຄືບ້ານບ່າວແຈັບນະ ຈົນແບບບ່າວແຈັບໃຫຍ່ຂຶ້ນມາເນາະ ອາຍຸປະມານສັກ 15 16 ປີ ຄົນກໍເລີ່ມມາເຮັດງານຢູ່ປະເທດໄທຫຼາຍ. ທີນີ້ຄົນທີ່ມາເຮັດງານຢູ່ປະເທດໄທກໍກັບໄປຍັງບ້ານເນາະ ກັບໄປຍັງບ້ານຊ່ວງສົງການ ສົງການ ທຸກຄົນກໍເວົ້າເຖິງສົງການ ສົງການ. ທີນີ້ເຮົາກໍເບິ່ງໂທລະທັດພ້ອມ ຊ່ວງນັ້ນປະເທດລາວກໍເລີ່ມມີໂທລະທັດ ມີທີວີເນາະ ບ້ານບ່າວແຈັບກໍເລີ່ມມີ ກໍຈະໄດ້ເຫັນແບບປະເພນີຂອງຄົນໄທທີ່ປະຕິບັດກັນ ແລະ ເລີ່ມບ່າວແຈັບ 18 17 18 ເນຍ ເລີ່ມມີແລ້ວ ບ້ານບ່າວແຈັບເລີ່ມພ້ອມກັນແລ້ວ ທີນີ້ເລີ່ມປະຕິບັດພ້ອມກັນແລ້ວ ແຕ່ກໍຍັງມີຢູ່ຫຼາຍໝູ່ບ້ານທີ່ວ່າຈັດທີຫຼັງมั่ງ ອີ່ຫຍັງมั่ງນະ. ແມ່ນໆໆ ຈົນຜ່ານມາ 20 ກວ່າປີນະ ອາຍຸ 20 ກວ່າປີ ຈຶ່ງໄດ້ມີແບບວ່າ ເໝືອນປະເທດໄທຄືຈັດ 14 15 16 ບໍ່ 13 14 15 ເອີ 13 14 15 ປະເທດລາວຈຶ່ງໄດ້ຈັດ. ນັ້ນຄືແບບວ່າເຮົາເບິ່ງເອົາຕົວຢ່າງຈາກປະເທດໄທ ແບບໂດຍແທ້ເນາະນະ ເພາະວ່າຖ້າຍ້ອນໄປຂອງບ້ານບ່າວແຈັບ ມັນເປັນແບບນັ້ນຈິງໆ ຄືແຫ່ດອກໄມ້ຊ່ວງໄອ້ນີ້ມັນຝົນຈະຕົກເດ້ ດອກໄມ້ພວກດອກ ບ້ານບ່າວແຈັບເອີ້ນດອກໂມກອະ ດອກຈຳປາ ດອກຈຳປາພວກນີ້ມັນອອກ ດອກລັນທົມ ດອກຫຍັງນີ້ທຸກຄົນ ໄປເກັບດອກ ໄປເກັບແລ້ວກໍມາບູຊາພະ ມາບູຊາພະ ເນຍ ເປັນແບບນັ້ນຈິງໆ ທຸກຄົນເນາະ. ອັນນີ້ຄືປະເພນີບ້ານບ່າວແຈັບເນາະນະ. ເພາະສະນັ້ນ ທາງບ້ານບ່າວແຈັບນີ້ເວົ້າໄດ້ເຕັມປາກເລີຍວ່າ ເຮົາຮູ້ຈັກຄຳວ່າສົງການແບບເຕັມຮູບແບບແບບນີ້ຄືຈາກປະເທດໄທ ແລ້ວກໍເຮົາເຮັດເຮົາຫຼິ້ນນີ້ກໍຈາກປະເທດໄທນະ. ມັນອາດຈະມີການດັດແປງຫຍັງມາກໍບໍ່ຮູ້ຄືກັນເນາະ ແຕ່ເຮົາກໍບໍ່ກ້າກ້າວກ່າຍໄປທາງຍັງກຳປູຊາບໍ່ ມຽນມາບໍ່ ເຮົາບໍ່ຮູ້ກັນເນາະວ່າເຂົາມີມາແບບໃດເນາະເພື່ອນເນາະ. ຄືເວົ້າຕົງໆເລີຍເນາະວ່າປະເທດລາວນີ້ບໍ່ມີສົງການ ທຸກຄົນ ບໍ່ມີສົງການ. ສື່ທາງການ ຫຼືວ່າສື່ໃນທີວີ ຫຼືວ່າສື່ໂຄສະນາຊ່ອງໃຫຍ່ໆເນາະ ພີ່ນ້ອງໄທອາດຊິເຫັນວ່າ ປີໃໝ່ລາວທີ່ຫຼວງພະບາງ ປີໃໝ່ລາວທີ່ສະຫວັນນະເຂດ ປີໃໝ່ລາວທີ່ວຽງຈັນ ເຂົາບໍ່ໄດ້ຂຽນບອກວ່າສົງການທີ່ນະຄອນຫຼວງວຽງຈັນ ສົງການທີ່ນະຄອນຫຼວງພະບາງ ບໍ່ມີເນາະ. ບໍ່ມີສົງການບ້ານບ່າວຕົ້ນລະແມ່ນບໍ່ມີເນາະ. ແມ່ນໆ ຄືມີແຕ່ບຸນປີໃໝ່ ບຸນປີໃໝ່ ບຸນປີໃໝ່ ກໍຄືມັນເປັນແບບນີ້. ແລ້ວເປັນໄດເພື່ອນ ພໍປີນີ້ເນາະ ໂຕກໍຢູ່ປະເທດໄທຫຼາຍປີເນາະ ກໍເຫັນສົງການ ແມ່ນ ປະເທດໄທຫຼາຍປີ ແຕ່ວ່າໃນປີນີ້ເພື່ອນຮູ້ສຶກວ່າໄດ້ໄປສຳຜັດເມື່ອວານນີ້ວັນແລກ. ແປວ່າສົງການປະເທດໄທນີ້ ບໍ່ແມ່ນເພິ່ນຊິຈຳເຈຢູ່ໝ່ອງເກົ່າເດ້. ບໍ່ແມ່ນວ່າເພິ່ນຊິ ສົມມຸດວ່າກິນຜັດກະເພົາເນາະ ບໍ່ແມ່ນເພິ່ນຊິໃສ່ແຕ່ກະເພົາຢ່າງດຽວທຸກປີ ທຸກປີແບບນັ້ນ. ເພິ່ນກໍຄືຊິໃສ່ຖົ່ວ ໃສ່ຫອມຫົວໃຫຍ່ ບາງຮ້ານກໍຕົກແຕ່ງກັນໄປ ຄືສົງການຄືກັນເນາະ. ສົງການກໍຄືປີນີ້ຢູ່ທ້ອງສະໜາມຫຼວງ ເພິ່ນກໍເອົາແບບວ່າ ເອົາຫຍັງລະ ເອົາພາບຈຳລອງ ເອົາພາບຈຳລອງຫຍັງຫຼາຍຢ່າງ ຫຼາຍຢ່າງ ຫຼາຍໆຢ່າງ ບໍ່ວ່າແຕ່ຜົນລະໄມ້ ທຸລຽນ ເງາະບໍ ລິນຈີ່ບໍ ເພິ່ນເອົາມາໂປຣໂມດ ລວມເຖິງແບບວ່າປາກັດ ທຸງຊາດໄທ ປາທຸງຊາດໄທ ເພິ່ນເອົາມາໂປຣໂມດຢູ່ໃນທ້ອງສະໜາມຫຼວງ ເພື່ອວ່ານັກທ່ອງທ່ຽວມາຫຼິ້ນສົງການ ກໍໃຫ້ຮູ້ວ່າປາກັດທຸງຊາດໄທນີ້ເປັນຂອງຄົນໄທ ແລະກໍໃຫ້ຮູ້ວ່າອີ່ຫຍັງ ທຸລຽນເນາະ ແບບວ່າໂປຣໂມດໃຫ້ນັກທ່ອງທ່ຽວຮູ້ວ່າ ປະເທດໄທນີ້ມີຜົນລະໄມ້ຫຼາກຫຼາຍທີ່ສົ່ງອອກຕ່າງປະເທດ ບໍ່ວ່າຢູໂຣບ ຫຼືສະຫະລັດອາເມລິກາເນາະ ທີ່ຝຣັ່ງກິນຢູ່ບ້ານເຂົານັ້ນ ຄືຜົນລະໄມ້ຂອງປະເທດໄທ. ລວມເຖິງເຂົ້າຫອມມະລິເນາະ ທີ່ເພິ່ນເອົາມາໂປຣໂມດຢູ່ຫັ້ນ ເຂົ້າຫອມມະລິ ແລ້ວກໍອີ່ຫຍັງອີກ ຕົ້ມຍຳກຸ້ງທຸກຄົນ ເຄື່ອງຕົ້ມຍຳໝໍ້ໄຟເນາະ. ຕົ້ມຍຳກຸ້ງນີ້ເປັນອາຫານຫຼັກທີ່ຕ່າງຊາດຮູ້ມາປະເທດໄທແລ້ວຕ້ອງໄດ້ກິນນະ ຕົ້ມຍຳກຸ້ງ ເພິ່ນກໍເອົາມາໂປຣໂມດຢູ່ໃນຫັ້ນ. ເພິ່ນເອົາມາໂປຣໂມດຢູ່ຫັ້ນ ລວມເຖິງວັດທະນະທຳອີສານ ຄືໝໍລຳ ເພິ່ນເອົາມາໂປຣໂມດ ຈົນຝຣັ່ງທຶ້ງເລີຍ ຈົນຝຣັ່ງ ວັດທະນະທຳອີສານ ຈົນຝຣັ່ງທຶ້ງ. ນີ້ແຫຼະ ງານສົງການ ບໍ່ແມ່ນມີສົງການຢ່າງດຽວ ປະເທດໄທແບບໃຊ້ສື່ໃຫ້ມີປະໂຫຍດ ໂປຣໂມດຫຼາຍສິ່ງຫຼາຍຢ່າງ ໂປຣໂມດຜົນລະໄມ້ ໂປຣໂມດເຂົ້າຫອມມະລິ ໂປຣໂມດວັດທະນະທຳອີສານ ຫຼືວ່າວັດທະນະທຳຫຼາຍໆພາກນະ ລວມເຖິງສົງການໃຫ້ຢູ່ໃນມື້ດຽວກັນ. ອໍ ນີ້ແຫຼະຄືແນວຄິດ ແລະກໍຈິນຕະນາການ. ຄືວ່າຄົນທີ່ໄປເບິ່ງໄປຫຼິ້ນກໍທຸກຄົນກໍມີສື່ໃນມືກັນເນາະເພື່ອນເນາະ. ແມ່ນ ການໂປຣໂມດນັ້ນກໍຖືກແຜ່ກະຈາຍໂດຍທີ່ວ່າບໍ່ຈຳເປັນຕ້ອງວ່າມານັ່ງເສຍເງິນຫຍັງມາກມາຍ ແຕ່ວ່າຜົນຕອບຮັບມັນໄດ້ມາກມາຍ. ເພາະຫຍັງ? ເພາະວ່າເທດສະການສົງການນະ ເຮົາສຳຜັດໄດ້ຈາກຕົວເຮົາວ່າ ຊາວຕ່າງຊາດແບບຊື່ນຊອບ ແລະກໍຮູ້ຈັກສົງການນີ້ຈາກປະເທດໄທຈິງໆນະ. ທຸກຄົນຈະແບບວ່າຫຼັ່ງໄຫຼເຂົ້າມາໃນຊ່ວງນີ້ມາກມາຍເລີຍ. ຫຼາຍໆໆ ເຮົາຄິດວ່າຕ່າງຊາດນີ້ຫຼາຍແຮງ ເປັນການ ເອີ້ນຫຍັງ ເປັນການທ່ອງທ່ຽວອີກແບບໜຶ່ງເລີຍນະ ທີ່ແບບວ່າທຳໃຫ້ແບບວ່າມີເມັດເງິນ ຫຼືວ່າເສດຖະກິດນີ້ໝູນວຽນແບບຢ່າງສູງ ຫຼາຍເນາະ ຢ່າງຫຼາຍ. ຫຼາຍຄົນບໍ່ຮູ້ວ່າເມັດເງິນນີ້ສົງການນີ້ເທົ່າໃດ ເພິ່ນຍັງບໍ່ສະຫຼຸບເລີຍເນາະ. ບໍ່ຕົ້ນວ່າຫຼາຍ ຄົນທົ່ວໂລກນະຈັບຈອງສົງການນະ. ແມ່ນ ຄົນທົ່ວໂລກ. ຝຣັ່ງນີ້ເຂົາບອກເລີຍນະ ຝຣັ່ງທີ່ເຂົາມາປະເທດໄທ ເຂົາບອກວ່າ ຖ້າເຂົາພາດເທດສະການອະໄລກໍພາດໄດ້ ຍົກເວັ້ນເທດສະການສົງການ. ຝຣັ່ງເຂົາເວົ້າແບບນີ້ນະ. ເທດສະການສົງການນີ້ທີ່ປະເທດໄທນີ້ພາດໄມ່ໄດ້ຈິງໆ ຖ້າຄຸນຊອບຄວາມສະໜຸກ ເພາະທຸກຢ່າງມັນເໝືອນລົງຕົວນະເພື່ອນ. ຊ່ວງນີ້ກໍເປັນໜ້າຮ້ອນນະເພື່ອນເນາະ ແລ້ວກໍອາກາດແບບວ່າ ຮ້ອນພໍດີ ອຳນວຍຂະໜາດໃນການຫຼິ້ນນ້ຳສົງການ. ແລ້ວກໍທີ່ສຳຄັນເນາະ ເພິ່ນຈັດແຕ່ລະພື້ນທີ່ສະຖານທີ່ອາດຈະແຕກຕ່າງອອກໄປ ຢ່າງເຊັ່ນວ່າສີລົມ ສີລົມນີ້ຈະຫຼິ້ນແຕ່ນ້ຳ ຫຼິ້ນແຕ່ນ້ຳ ຜູ້ຄົນນີ້ກໍ ປາດໂຕ ໂຕບໍ່ໄດ້ໄປເນາະ ສີລົມປີນີ້ເນາະ. ບໍ່ໄດ້ໄປປີນີ້ ເຮົາໄດ້ໄປສຸດໆ ເພື່ອນບອກເລີຍວ່າສຸດໆ ເຮົາແບບບໍ່ເຄີຍເຫັນແບບວ່າຄົນຈະຫຼາຍອີ່ຫຍັງປານນີ້ຫັ້ນນະ. ແລ້ວເຮົາຂໍໃຊ້ຄຳວ່າ ເປັນການແລກລອຍຍິ້ມ ນ້ຳແລກລອຍຍິ້ມ ຄືສົມມຸດເຮົາສີດໃສ່ໂຕ ໂຕຍິ້ມປັບເລີຍ ໂຕກໍສີດຄືເຮົາກໍຍິ້ມ ຄືແບບວ່າຍິ້ມສະຫຍາມແບບເປັ່ງປະກາຍແບບທຸກໃບໜ້າເລີຍ ເພື່ອນເຫັນແລ້ວ ປາດ ເຮົາວ່າມັນເປັນຄວາມສຸກ ເຮົາແນມເບິ່ງ ມັນເປັນຄວາມສຸກຈິງໆເນາະນະ. ແລະກໍສິ່ງເຫຼົ່ານີ້ນະ ສຳລັບເຮົາ ເຮົາຢາກຝາກແບບໄວ້ເລີຍທຸກຄົນເນາະ ຄວາມສຸກທີ່ໄດ້ຮ່ວມກັນນີ້ ຕົງນີ້ເປັນຄວາມສຸກຂອງມວນມະນຸດຍະຊາດ ບອກໄວ້ນີ້ໄດ້ນະ ເວົ້າໄວ້ນີ້ໄດ້ນະ ເພາະວ່າຄົນທຸກມຸມໂລກມາມີຄວາມສຸກຢູ່ຕົງນີ້ ແມ່ນໆ ມີຝາກລອຍຍິ້ມໃຫ້ກັນຢູ່ຕົງນີ້ ແລ້ວກໍວັນຂ້າງໜ້າຫາກມີຫຍັງແບບປະທະປະທັງກັນກໍແລ້ວແຕ່ເນາະ ປະທະຫຍັງກັນກໍແລ້ວແຕ່ ເລື່ອງອາລົມເລື່ອງຫຍັງກໍແລ້ວແຕ່ ເຮົາໃຫ້ນຶກເຖິງວັນເວລາທີ່ເຮົາມີຄວາມສຸກຮ່ວມກັນແບບນີ້ ເຮົາເຫັນກັນ ເຮົາຍິ້ມໃຫ້ກັນ ເຮົາທັກທາຍກັນດ້ວຍນ້ຳທີ່ເຢັນຊ່ຳ ແລ້ວກໍເຮັດໃຫ້ຊະໂລມຈິດໃຈຄົນມີລອຍຍິ້ມໃຫ້ກັນແບບວ່າມີຄວາມສຸກອະເພື່ອນ. ກໍຖືວ່າເປັນສິ່ງທີ່ເຮົາເຫັນແລ້ວເຮົາກໍຍັງບອກແລ້ວບອກອີກເນຍ ມັນເກີດຂຶ້ນຈາກປະເທດໄທ. ກໍນີ້ແຫຼະຄືປະເທດໄທ ເພິ່ນເຮັດຫຍັງເພິ່ນພ້ອມກັນນະທຸກຄົນ ພ້ອມກັນ ບໍ່ວ່າແຕ່ເທດສະກິດ ຕຳຫຼວດບໍ ຫຼືວ່າອີ່ຫຍັງອະ ເຈົ້າໜ້າທີ່ ຫຼາຍໆຝ່າຍເນາະ ເທດສະບານຕ່າງໆ ເທດສະບານມີຫຍັງ ຫຼາຍໆຝ່າຍ ແບບລວມກັນນະທຸກຄົນ ແບບວ່າໄວລຸ້ນ ນັກຮຽນນັກສຶກສາເນາະ ກໍອອກແບບໄອເດຍອີ່ຫຍັງວ່າໃຫ້ຕ່າງຊາດແບບວ່າຕິງໃນງານສົງການເນາະ. ຄືບໍ່ຕົ້ນເຫັນຄືວ່າມີຍານອະວະກາດອີກ ຄືມີຫຍັງວະ? ໝ່ອງໃດເພື່ອນ? ບິນໂດຣນບໍ? ບໍ່ແມ່ນ ບໍ່ແມ່ນ ບໍ່ແມ່ນບິນໂດຣນ ມະນຸດອະວະກາດ ບໍ່ແມ່ນຫຍັງທຸກຄົນ ນັກບິນອະວະກາດ ນັກບິນອະວະກາດ ນັກບິນອະວະກາດຄືບິນມາແຈກເມນູໄກ່ ຄືບໍ່ຕົ້ນເຫັນເນາະ ບໍ່ຕົ້ນເຫັນ ບໍ່ຕົ້ນເຫັນເບິ່ງ ບໍ່ຕົ້ນເຫັນເບິ່ງເນາະ ແບບວ່າ ໂອ້ ຄິດໄດ້ຈັ່ງໃດວະ? ໂອ້ ເພິ່ນ ບໍ່ຕ້ອງໃຫ້ເບິ່ງວ່າ ນີ້ໆໆ ພີ່ນ້ອງ ນີ້ໆໆ ນີ້. ໂອ້ ນີ້ ທຸກຄົນ. ອີຫຍັງວ່ານັກບິນອະວະກາດເນາະ ນີ້ບິນມາແຈກໄກ່ໃຫ້ບໍ່ ທຸກຄົນ ເພິ່ນຄິດໄດ້ຈັ່ງໃດເອົາ? ອັນບໍ່ແມ່ນທຸກຄົນທົ່ວໄປຊິຄິດໄດ້ເດ້ນີ້ ຄົນສະຫຼາດເທົ່ານັ້ນໄດ້ຄິດໄດ້ນີ້. ຫວາຍ ຄົນສະຫຼາດເທົ່ານັ້ນໄດ້ຄິດໄດ້. ແມ່ນເດ້ເພິ່ນ ໂອ້ ໃນເຮົາເຫັນແລ້ວ ໂອ້ໂຫ ທຸກຄົນ. ຄືເພິ່ນເຮັດຫຍັງແຕ່ລະຢ່າງນີ້ ເປັນໄອເດຍທີ່ອອກມາປຸບແລ້ວບັນເຈິດທັນທີເນາະເພິ່ນເນາະ. ນີ້ແຫຼະ ຄືເຮົາເວົ້າວ່າສົງການ ຫຼືວ່າການລະຫຼິ້ນແບບສົງການປະເທດໄທນີ້ເນາະ ແຕ່ວ່າປະເທດລາວເຂົາກໍມີປີໃໝ່ ໄທກໍມີສົງການ ຂະເໝນກໍມີ ຈັກຊື່ຫຍັງ ພະມ້າຈັກຊື່ຫຍັງ ແຕ່ວ່າເຮົາຊິເຮັດຈັ່ງໃດໃຫ້ເຂົາຮູ້ຈັກໃນນາມຊື່ຂອງເຮົາຫຼາຍທີ່ສຸດ. ນີ້ລະປະເທດໄທເພິ່ນກໍເຮັດແລ້ວເດ້ໃນສົງການ ເພິ່ນສ້າງພູມຄຸ້ມກັນໃຫ້ສົງການ ໃຫ້ຄົນຮູ້ຈັກຫຼາຍໆ. ເພິ່ນສ້າງນັ້ນສ້າງນີ້ຂຶ້ນມາ ຕ່າງຊາດກໍຮູ້ຈັກໃນນາມສົງການນະ ໃນນາມສົງການ. ແຕ່ວ່າບ້ານເຮົາເດ້ ບຸນປີໃໝ່ລາວນີ້ ເຮົາຊິເຮັດຫຍັງໃຫ້ເຂົາຮູ້ຈັກໃນນາມປີໃໝ່ລາວຫຼາຍຂຶ້ນ? ຢູ່ເປັນການແຂ່ງຂັນກັນແຫຼະບາດນີ້. ແຕ່ວ່າປະເທດໄທກໍບໍ່ໄດ້ຫ້າມນະ ວ່າເຈົ້າຊິເຮັດໃຫຍ່ເຮັດຫຍັງ ປະເທດໄທກໍບໍ່ໄດ້ຫ້າມ. ແຕ່ປະເທດໄທກໍ ຂອງບ້ານເຮົາກໍຄືຈັດໃນນາມປີໃໝ່ ເຮົາກໍເຮັດຍິ່ງໃຫຍ່ໃຫ້ຝຣັ່ງຕ່າງຊາດຮູ້. ເຮັດຈັ່ງໃດ? ຂະເໝນຄືກັນ. ຢາກເຂົ້າໄປເບິ່ງບໍ່? ຢາກເຂົ້າໄປເບິ່ງ. ຂະເໝນກໍເຮັດຈັ່ງໃດຈະໃຫ້ຝຣັ່ງນີ້ເຂົ້າໄປທ່ຽວປະເທດຂະເໝນ? ມັນຄືການແຂ່ງຂັນແຫຼະ. ເຈົ້າກໍຂາຍຜັດກະເພົາ ຂ້ອຍກໍຂາຍຜັດກະເພົາ ແລະຊິເຮັດຈັ່ງໃດໃຫ້ລູກຄ້າມາກິນຮ້ານເຮົາ? ມັນມີກົນລະຍຸດຂອງມັນເນາະ ມັນມີກົນລະຍຸດໃນການເວົ້າຂອງແມ່ຄ້າ ໃນການຕົກແຕ່ງຮ້ານ ໃນການເສີມແຕ່ງອາຫານ ມັນກໍມີຫຼາຍໆຢ່າງທຸກຄົນເຮັດ. ຫຼິ້ນນ້ຳຄືກັນ ແຕ່ວ່າຫຼິ້ນນ້ຳຢ່າງດຽວບໍ່ພໍ ເຈົ້າຕ້ອງມີໄອເດຍແບບບັນເຈິດ ເຈົ້າຕ້ອງມີແບບວ່າສິ່ງທີ່ໃຫ້ນັກທ່ອງທ່ຽວວ້າວ ແລ້ວກໍມີຄວາມສຸກມາກໄປກວ່າຫັ້ນເນາະ. ແລ້ວເພື່ອນຄິດວ່າໄອ້ເທດສະການຄ້າຍໆກັນນີ້ ຢ່າງສົງການ ຢ່າງລາວປີໃໝ່ ຢ່າງກຳປູເຈຍເຂົາເອີ້ນຫຍັງ? ບໍ່ຮູ້. ໂຈສະນຳຫຍັງສັກຢ່າງ. ໂຈສະນຳ ໂຈນີ້ບໍ່ຮູ້ເລີຍ. ຂໍອະນຸຍາດ ເຈົ້າກໍເວົ້າບໍ່ຖືກເນາະ. ແລ້ວມຽນມາອີກຢ່າງເงี้ຍ ມັນໃນເທດສະການແບບນີ້ຢູ່ ມີແຄ່ພູມິພາກນີ້ມີແຄ່ສາມສີ່ປະເທດນີ້ບໍ່ ຫຼືວ່າ ແມ່ນໆໆ ທີ່ອື່ນກໍມີອີກເພື່ອນ? ໜ້າຊິແມ່ນອັນຢູນານເນາະ ຢູນານກະ ຢູນານ ຢູນານກະໜ້າຊິແມ່ນ ບໍ່ ລາວ ເຊື້ອສາຍລາວ ເຊື້ອສາຍໄທ ປະມານນີ້ລະ. ບໍ່ ຕາມເຮົາຄິດນະ. ເຂົາເຈົ້າກໍມີເທດສະການນີ້ຄືກັນ. ມີ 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 ຢູນານ ຢູນານ ທາງພາກໃຕ້ຂອງຈີນນະ ແຂວງຢູນານ. ໂອ້ ມີແຕ່ປະມານນີ້ແຫຼະ ແຕ່ປະເທດອື່ນກໍບໍ່ມີນະ. ຄັນຢູ່ ມີຢູ່ສະຫະລັດກະມີແຕ່ຄົນໄທກັບຄົນລາວໄປຢູ່ສະຫະລັດ ກະຈັດສົງການຢູ່ສະຫະລັດ. ແລ້ວກໍຫຼິ້ນ. ອັນນັ້ນຫຼິ້ນ. ໂອ້ ແຕ່ຄົນລາວຄືເກົ່າ ຄົນໄທຄືເກົ່າ ຫຼິ້ນຢູ່ພຸ້ນນະ. ແຕ່ວ່າປະເທດອື່ນກໍບໍ່ມີເນາະ ມາເລເຊຍ ອິນໂດເນເຊຍກໍບໍ່ມີ. ແຕ່ຖ້າຢາກຈະສະໜຸກ ຢາກຈະສຸດຂີດສຸດຫວ່ຽງໃນຄວາມສຸກ ກໍຄົງຈະ ນະຕອນນີ້ບອກຕົງເລີຍ ຄືມັນຕ້ອງປະເທດໄທແມ່ນບໍ່ເພື່ອນ? ແມ່ນ ເພາະວ່າ ແມ່ນໆໆ ແປວ່າຈັດໄດ້ສຸດຍອດແບບ ໂອ້ ປັງມາກ ຍອມຮັບຂະໜາດເລີຍວ່າ. ກໍມີຫຼາຍເດ້ພີ່ນ້ອງ ຄົນລາວທີ່ເຂົ້າມາທ່ຽວສົງການໃນປະເທດໄທນີ້ມີຫຼາຍເດ້ ແຕ່ວ່າຄົນໄທທີ່ໄປທ່ຽວບຸນປີໃໝ່ຢູ່ຫຼວງພະບາງກໍຫຼາຍຄືກັນ. ແບບວ່າມັກໃຜມັກມັນ ເວົ້າງ່າຍຊະ. ຮູບແບບໃຜມັນເນາະ. ຮູບແບບໃຜມັນ. ສົມມຸດວ່າຄົນລາວກໍຢາກມາທ່ຽວແບບວ່າຢູ່ໃນຖະໜົນເຂົ້າສານ ຖະໜົນສີລົມບໍ່ລະ. ບາງຄົນກໍ ຄົນໄທກໍຢາກໄປເບິ່ງເມືອງມໍລະດົກໂລກ ແລ້ວກໍບຸນປີໃໝ່ລາວພ້ອມຢູ່ຫຼວງພະບາງ ມັນກໍແລກປ່ຽນກັນໄປ. ເຂົາຈັດແບບໃດປະມານນີ້ເນາະ. ແມ່ນໆໆ. ແຕ່ຖ້າຈະເອົາແບບວ່າຄວາມຍິ່ງໃຫຍ່ ຄວາມອະລັງການກໍແນ່ນອນເນາະ. ເພາະຫຍັງ? ເພາະດ້ວຍທີ່ໄທເປັນໜຶ່ງຕົ້ນສະບັບ ສອງກໍຄືດ້ວຍຄວາມນິຍົມ ຄ່ານິຍົມຂອງນັກທ່ອງທ່ຽວເນາະ. ແມ່ນໆ. ມັນກໍ ອັນນີ້ມັນຕ້ອງຍອມຮັບຕາມຄວາມເປັນຈິງເນາະເພື່ອນເນາະ. ຍອມຮັບເພິ່ນຈັດເຕັມເລີຍນະ ວ່າງ່າຍໆ. ແມ່ນໆ ຖະໜົນເຂົ້າສານ ຖະໜົນສີລົມ ແມ່ນ ຈັດເຕັມ ຈັດບໍ່ຈັດເຕັມທຸກຄົນ ປິດຖະໜົນນະ ຄິດເບິ່ງເອົາ. ປິດຖະໜົນ ປິດຖະໜົນ. ເພິ່ນແບບວ່າປະຊາຊົນບ້ານເພິ່ນກໍຕ້ອງເສຍສະຫຼະໃນການເດີນທາງ ຫຍັງພວກນີ້ ຕ້ອງຫຼີກລ່ຽງນຳ. ເພື່ອລາຍໄດ້ເຂົ້າປະເທດ ວ່າງ່າຍຊະ. ຄືວ່າ ເອົ້າ ສົມມຸດວ່ານັກທ່ອງທ່ຽວມານີ້ ຈ່າຍຄ່າໃຊ້ຈ່າຍຊະ 20,000 ເນາະ ເອົາເງິນເຂົ້າມາປະເທດໄທ 20,000 ບາດ ຈັກລ້ານຄົນບາດ. ໂອ້ ນັກທ່ອງທ່ຽວ ຖ້ານັກທ່ອງທ່ຽວຕ່າງຊາດນີ້ ມັນເກີນ 20,000. ອໍ ໄລ່ຕ່ຳໆເນາະ 20,000 ເນາະ ທຸກຄົນ ໄລ່ຕ່ຳໆນີ້. ໄລ່ຕ່ຳໆໄວ້. ມັນຈັກລ້ານຄົນບາດ. ໂອ້ ລາຍໄດ້ເຂົ້າປະເທດໄທ ມັນຫຼາຍອີ່ຫຼີເດ້ເພິ່ນ ຫຼາຍອີ່ຫຼີ. ຫຼາຍ. ເຮົາໄປໃນສີລົມ ເຮົາສັງເກດດ້ວຍຕາ ຂໍອະນຸຍາດເນາະທຸກຄົນເນາະ ສັງເກດດ້ວຍຕາ ຖືກຫຼືຜິດ ບ່າວແຈັບຕ້ອງກາບຂໍໂທດ. ເຮົາມອງວ່າຕ່າງຊາດ 70 ເປີເຊັນເລີຍນະ ເຮົາມອງ ເຮົາເຫັນ ເຮົາວ່າ 95 ພຸ້ນບໍ່ເພື່ອນ? ເຮົາວ່າ 95 ຕ່າງຊາດ. ອັນນີ້ເຮົາເວົ້າຕ່ຳໄປແລ້ວນີ້ 95 ໂອ້ໂຫ ມັນເປັນສຸດໆ ແບບຄົນເຂົາມັກອີ່ຫຼີເພື່ອນ. ລາວ ຂະເໝນ ມຽນມາ ກໍເຕັມຢູ່ຫັ້ນທຸກຄົນ. ຢູ່ຫັ້ນ. ສົມມຸດວ່າໄປຫຼິ້ນສົງການນີ້ກໍ ເພິ່ນຊິຮ້ອງເຮົາວ່າຕ່າງຊາດໃດ໋. ເຮົາໄປຫຼິ້ນສົງການໃດ໋ ເຮົາຫຼິ້ນສົງການ ເພິ່ນຊິຮ້ອງເຮົາວ່າຕ່າງຊາດ. ຄັນວ່າເຮັດງານ ເພິ່ນກໍຮ້ອງເຮົາຕ່າງດ້າວ. ມັນແລ້ວແຕ່ສະຖານທີ່ໃດ໋ ບໍ່ແມ່ນວ່າຊິຮ້ອງຕ່າງດ້າວ ມື້ໃດໄປຫຼິ້ນສົງການຊິຮ້ອງຕ່າງດ້າວ ມັນກໍບໍ່ຖືກ ອັນນັ້ນແມ່ນບໍ່? ເພິ່ນກໍຮ້ອງຕ່າງຊາດ. ບ່າວຕົ້ນວ່າຄິດວ່າ 95 ເປີເຊັນເລີຍນະ. ມັນຊິຮ້ອງຫຍັງກໍແລ້ວແຕ່ ສຸດທ້າຍກໍຄືເປັນຄົນທີ່ຕ່າງຊາດທີ່ບໍ່ໄດ້ຢູ່ໃນປະເທດໄທ ທີ່ບໍ່ໄດ້ແມ່ນຄົນສັນຊາດໄທນັ້ນເອງເນາະເພື່ອນເນາະ. ແຕ່ວ່າທີ່ເພິ່ນບອກແຫຼະ ມັນລວມກັນຢູ່ຕົງນັ້ນແລ້ວ ທັງໄອ້ນັກທ່ອງທ່ຽວພ້ອມທີ່ມາທ່ອງທ່ຽວໂດຍຕົງກໍ ໂອ້ 90 ເປີເຊັນນະວ່າແຫຼະເພື່ອນ 90 ເປີເຊັນຂຶ້ນນະວ່າແຫຼະ. ອີ່ຫຼີ ແບບວ່າຄົນໄທກໍຄືວ່າເພິ່ນອອກຕ່າງຈັງຫວັດຫຼາຍເນາະ. ຄືວ່າ ຕ່າງປະເທດກໍຄືບິນມາ ຖະໜົນເຂົ້າສານນະ. ເຮົາສັງເກດຈາກລົດນະເພື່ອນ ທີ່ເຮົາຊິວ່າຄົນໄທອອກຕ່າງຈັງຫວັດເພາະຫຍັງ? ໜຶ່ງ ຄົນໄທທີ່ຢູ່ຕ່າງຈັງຫວັດກໍກັບບ້ານ ຄົນໄທທີ່ຢູ່ໃນກຸງເທບໄປຕ່າງຈັງຫວັດ ລົດຊ່ວງນີ້ຈະໂລ່ງ. ນີ້ແຫຼະທີ່ສັງເກດໄດ້ວ່ານີ້ຄືເພິ່ນອອກຕ່າງຈັງຫວັດຈິງ ເພິ່ນໄປທ່ຽວ ເພິ່ນໄປອອກຕ່າງຈັງຫວັດເນາະນະ. ແຕ່ວ່າພໍຊ່ວງປົກກະຕິເຮົາຈະເຫັນວ່າເຕັມເນາະ ລົດແໜ້ນ ແຕ່ອັນນີ້ໂລ່ງອີ່ຫຼີໄດ໋ເພື່ອນ ຍາມກາງຄືນນີ້ ໂອ້ ໂລ່ງອີ່ຫຼີ. ແຕ່ວ່າຄົນຫຼິ້ນນ້ຳເພິ່ນຍັງແບບເຕັມຢູ່ຫັ້ນນະເພື່ອນ. ອັນເນີ້ຍມັນສັງເກດໄດ້ຈາກຕົງນີ້. ກະຄລິບວິດີໂອນີ້ກໍຝາກໄວ້ປະມານນີ້ເນາະເພື່ອນເນາະ ກໍຖືວ່າຍາວນະ 19 ກວ່ານາທີ ກໍຖືວ່າເວົ້າເຖິງປະເທດໄທ ແລະກະວັດທະນະທຳໄທເນາະ ສິ່ງດີງາມທີ່ບ່າວແຈັບ ບ່າວຕົ້ນໄດ້ຮັບ ແລະລວມເຖິງປະເພນີສົງການທີ່ເປັນຕົ້ນຕຳລັບທີ່ທຸກຄົນຢາກຈະເຮັດແບບເຮັດເໝືອນປະເທດໄທເນາະທຸກຄົນເນາະ. ຈັດຍິ່ງໃຫຍ່ຈັດເຕັມເນາະ. ຈັດຍິ່ງໃຫຍ່ຈັດເຕັມເນາະ. ກໍຝາກໄວ້ປະມານນີ້ນະເພື່ອນເນາະ ເພາະວ່າອວຍພອນໄປແລ້ວ ຖືວ່າຄລິບນີ້ເຮົາລາ FC ໄປເລີຍເນາະ. ກໍສະຫວັດດີຄັບຜົມ ສະຫວັດດີຄັບ.